ະບາຍດີ, ຂ້ານ້ອຍເອງຊື່ວ່າ ທອງໄລ ລາຊະວົງ, ສັງກັດຢູ່ຫ້ອງ 1 ກ ຄະນິດສາດ, ຈະມາສາທິດລະບຽບພາຍໃນແຖວ ແລະ ລະບຽບເຄື່ອນຍ້າຍຮູບແຖວ. ລະບຽບພາຍໃນແຖວ: ໜຶ່ງ ກົງ, ສອງ ລະບຽບພັກ, ສາມ ພັກ, ສີ່ ຊ້າຍຫັນ, ຫ້າ ເຄິ່ງຊ້າຍຫັນ, ຫົກ ຂວາຫັນ, ເຈັດ ເຄິ່ງຂວາຫັນ, ແປດ ກັບຫຼັງຫັນ. ລະບຽບເຄື່ອນຍ້າຍຮູບແຖວ: ໜຶ່ງ ການກ້າວໄປຂ້າງຊ້າຍ, ສອງ ການກ້າວໄປຂ້າງຂວາ, ສາມ ການກ້າວຂຶ້ນໜ້າ, ສີ່ ການກ້າວຖອຍຫຼັງ. ໜຶ່ງ ກົງ. ບໍ່ມີຄຳສັ່ງເຕືອນ, ເມື່ອໄດ້ຍິນຄຳສັ່ງກົງສິ້ນສຸດລົງ, ໃຫ້ຜູ້ປະຕິບັດຫຍັບສົ້ນຕີນທັງສອງເບື້ອງເຂົ້າຫາກັນ, ປາຍຕີນແຍກອອກເປັນຮູບຕົວວີ ເປັນມຸມ 40 ອົງສາ, ຫົວເຂົ່າຢຽດຊື່, ລຳຕົວຕັ້ງຊື່, ຖິ້ມນ້ຳໜັກລົງທີ່ຂາທັງສອງເບື້ອງ, ແຂນທັງສອງເບື້ອງປ່ອຍລຽບໄປຕາມລຳຕົວ, ສາຍຕາແນມໄປທາງໜ້າປະມານ 100 ແມັດ. ສອງ ລະບຽບພັກ. ລະບຽບພັກແບ່ງອອກເປັນສອງຄຳສັ່ງຄື ລະບຽບສຽງຍາວ ເປັນຄຳສັ່ງເຕືອນໃຫ້ທຸກຄົນມີສະຕິກຽມພ້ອມ. ພັກສຽງສັ້ນ ເປັນຄຳສັ່ງປະຕິບັດ. ເມື່ອໄດ້ຍິນຄຳສັ່ງລະບຽບພັກສິ້ນສຸດລົງ, ໃຫ້ຜູ້ປະຕິບັດເອົາຂາຊ້າຍຍ້າຍອອກໄປທາງຂ້າງຊ້າຍກວ້າງລົມບ່າໄຫຼ່. ຖິ້ມນ້ຳໜັກລົງທີ່ຂາທັງສອງເບື້ອງ, ລຳຕົວຕັ້ງຊື່, ມືຊ້າຍຈັບຂໍ້ແຂນຂວາ ວາງໄວ້ຢູ່ແອວ, ລະດັບຫົວສົ້ງ ແລະ ຫົວສິ້ນ. ຖ້າຜູ້ປະຕິບັດຖືກສັງເກດແຂນສອກຈະເປັນມຸມ, ສາຍຕາແນມໄປທາງໜ້າປະມານ 100 ແມັດ. ສາມ ພັກ. ພັກບໍ່ມີຄຳສັ່ງເຕືອນ. ເມື່ອໄດ້ຍິນຄຳສັ່ງພັກສິ້ນສຸດລົງ, ໃຫ້ຜູ້ປະຕິບັດຖິ້ມນ້ຳໜັກລົງທີ່ຂາເບື້ອງຂວາ, ພັບເຂົ່າຊ້າຍລົງເລັກນ້ອຍ, ມືຊ້າຍຈັບຂໍ້ແຂນຂວາ ວາງໄວ້ຢູ່ແອວ, ສາຍຕາແນມໄປທາງໜ້າ 100 ແມັດ. ພັກສາມາດເໜັງຕີງໄດ້, ແຕ່ຫ້າມຍ້າຍທີ່. ສີ່ ຊ້າຍຫັນ. ຊ້າຍຫັນແບ່ງອອກເປັນສອງຄຳສັ່ງຄື ຊ້າຍ ສຽງຍາວ ເປັນຄຳສັ່ງເຕືອນ, ທຸກຄົນພາຍໃນແຖວມີສະຕິກຽມພ້ອມ. ຫັນ ສຽງສັ້ນ ເປັນຄຳສັ່ງປະຕິບັດ. ເມື່ອໄດ້ຍິນຄຳສັ່ງຊ້າຍຫັນສິ້ນສຸດລົງ, ໃຫ້ຜູ້ປະຕິບັດໃຊ້ສົ້ນຕີນຊ້າຍ ແລະ ປາຍຕີນຂວາສົມທົບກຳລັງແຮງໝູນໄປທາງຂ້າງຊ້າຍເປັນມຸມ 90 ອົງສາ. ຈາກນັ້ນໃຫ້ຍ້າຍຕີນຂວາເຂົ້າຫາຕີນຊ້າຍຢູ່ໃນທ່າຢືນກົງ. ທຸກໆຄັ້ງໃນການຫັນແຕ່ແອວຫາຫົວ ໃຫ້ປະຕິບັດຄືກັນກັບທ່າຢືນກົງ. ຫ້າ ເຄິ່ງຊ້າຍຫັນ ແມ່ນປະຕິບັດຄືກັບຊ້າຍຫັນ, ແຕ່ໃຫ້ຫັນໄປຂ້າງຊ້າຍເປັນມຸມ 45 ອົງສາ. ຫົກ ຂວາຫັນ. ຂວາຫັນແບ່ງອອກເປັນສອງຄຳສັ່ງຄື ຂວາ ສຽງຍາວ ເປັນຄຳສັ່ງເຕືອນທຸກໆຄົນພາຍໃນແຖວມີສະຕິກຽມພ້ອມ. ຫັນ ສຽງສັ້ນ ເປັນຄຳສັ່ງປະຕິບັດ. ເມື່ອໄດ້ຍິນຄຳສັ່ງຂວາຫັນສິ້ນສຸດລົງ, ໃຫ້ຜູ້ປະຕິບັດໃຊ້ສົ້ນຕີນຂວາ ແລະ ປາຍຕີນຊ້າຍ ສົມທົບກັບກຳລັງແຮງໝູນໄປທາງຂ້າງຂວາເປັນມຸມ 90 ອົງສາ. ຈາກນັ້ນໃຫ້ຍ້າຍຕີນຊ້າຍເຂົ້າຫາຕີນຂວາຢູ່ໃນທ່າຢືນກົງ. ທຸກໆຄັ້ງໃນການຫັນແຕ່ແອວຫາຫົວ ໃຫ້ປະຕິບັດຄືກັບທ່າຢືນກົງ. ເຈັດ ເຄິ່ງຂວາຫັນ ແມ່ນປະຕິບັດຄືກັບຂວາຫັນ, ແຕ່ຫັນໄປທາງຂ້າງຂວາເປັນມຸມ 45 ອົງສາ. ແປດ ກັບຫຼັງຫັນ. ກັບຫຼັງຫັນແບ່ງອອກເປັນສອງຄຳສັ່ງຄື ກັບຫຼັງ ສຽງຍາວ ເປັນຄຳສັ່ງເຕືອນ ທຸກຄົນພາຍໃນແຖວມີສະຕິກຽມພ້ອມ. ຫັນ ສຽງສັ້ນ ເປັນຄຳສັ່ງປະຕິບັດ. ເມື່ອໄດ້ຍິນຄຳສັ່ງກັບຫຼັງຫັນ ສິ້ນສຸດລົງ ໃຫ້ຜູ້ປະຕິບັດໃຊ້ສົ້ນຕີນຂວາ ແລະ ປາຍຕີນຊ້າຍສົມທົບກັບກຳລັງແຮງໝູນໄປທາງຂ້າງຂວາເປັນມຸມ 180 ອົງສາ. ຈາກນັ້ນໃຫ້ຍ້າຍຕີນຊ້າຍເຂົ້າຫາຕີນຂວາ ຢູ່ໃນທ່າຢືນກົງ. ທຸກໆຄັ້ງໃນການຫັນແຕ່ແອວຫາຫົວ ໃຫ້ປະຕິບັດຄືກັນກັບທ່າຢືນກົງ. ກ້າວຊ້າຍ ສອງ ກ້າວ ກ້າວ ໜຶ່ງ ສອງ ກ້າວຂວາ ສອງ ກ້າວ ກ້າວ ໜຶ່ງ ສອງ ກ້າວຂຶ້ນໜ້າ ສອງ ກ້າວ ກ້າວ ໜຶ່ງ ສອງ ຖອຍຫຼັງ ສອງ ກ້າວ ຖອຍ ໜຶ່ງ ສອງ. ກົງ ພັກ ກົງ ພັກ ກົງ ລະບຽບ ພັກ ກົງ ລະບຽບ ພັກ ກົງ ຊ້າຍ ຫັນ ຊ້າຍ ຫັນ ຂວາ ຫັນ ຂວາ ຫັນ ເຄິ່ງຊ້າຍ ຫັນ ເຄິ່ງຊ້າຍ ຫັນ ເຄິ່ງຂວາ ຫັນ ເຄິ່ງຂວາ ຫັນ ກັບຫຼັງ ຫັນ ກັບຫຼັງ ຫັນ ກ້າວຂຶ້ນໜ້າ ສອງ ກ້າວ ກ້າວ ໜຶ່ງ ສອງ ຖອຍຫຼັງ ສອງ ກ້າວ ຖອຍ ໜຶ່ງ ສອງ ກ້າວຊ້າຍ ສອງ ກ້າວ ກ້າວ ໜຶ່ງ ສອງ ກ້າວຂວາ ສອງ ກ້າວ ກ້າວ ໜຶ່ງ ສອງ